ເຂົາເນາະ ກໍແນ່ນອນຢູ່ແລ້ວ ຕົວເອງແບບວ່າເຮັດບໍ່ຖືກຕ້ອງ. ບາງເທື່ອເຂົາບໍ່ໄດ້ເຮັດຜິດ ກໍແບບວ່າເຂົາກິນເຫຼົ້າເມົາຢາມາໄປທີເນາະ. ມີແຕ່ໄປຫາຊ້ອມຫາຫຍັງເຂົາ ເຂົາໄປຈີບສາວ ໄປລົມ ເຂົາຈີບສາວກໍໄປຈອບໄປຫຍັງເຂົາ ດຶກໆທ່ຽງຄືນກໍໄດ້ ໄປຖ່າຍຄລິບເຂົາເນາະ. ຢ່າໄປເຮັດວຽກເພິ່ນຕິ. ໂອ້ໂຫ ອັນນີ້ຢູ່ບ້ານບ່າວຕົ້ນນີ້ເນາະ. ຢູ່ບ້ານບ່າວຕົ້ນ. ຄືວ່າຍິນຂ່າວວ່າກອງຫຼອນເຈີໜັກກວ່າຫັ້ນອີກ. ເຈີໜັກກວ່າຫັ້ນອີກ ກອງຫຼອນບ້ານບ່າວຕົ້ນ ເຈີໜັກກວ່າຫັ້ນອີກ. ເຈີແນວໃດ ເອົາເລົ່າໃຫ້ຟັງໜ່ອຍ. ຄືວ່າໄປເຮັດໄຮ່ເຮັດນາກໍຢ້ານແຫຼະ ແບບວ່າກ່ຽວເຂົ້າກ່ຽວນ້ຳກໍບໍ່ຢາກເກັບເອົາໄວ້ໃນໄຮ່ໃນນາແລ້ວ ຢ້ານເຂົາເຜົາໄຟຖິ້ມ. ບ້ານບ່າວຕົ້ນໃດ໋. ເຮັດໄດ້ວ່າຊັ້ນ ບ່າວຕົ້ນ. ເອົາ ເຂົາສັ່ງ ເຂົາສັ່ງ. ສັ່ງຈົນຂັ້ນວ່າ ເຂົາຊິຈົ່ງໄວ້ໃຫ້ຫຍັງ ເຂົ້າເປັນກອງໆນີ້ນະ. ໂອ້ ເຂົ້າທີ່ຢູ່ໃນທົ່ງນານະ ກ່ຽວແລ້ວລະປັ່ນເລີຍອະ. ບໍ່ກ້າເກັບໄວ້ອີກ. ເຂົາກໍບໍ່ລັກອີກ. ເຂົາບໍ່ລັກອີກ. ເຂົາໝັ່ນໄສ້ເນາະ ເຂົາໝັ່ນໄສ້. ແຕ່ວ່າເພິ່ນກໍບໍ່ຮູ້ວ່າຜູ້ໃດ ເພາະວ່າ ກໍແນ່ນອນຢູ່ແລ້ວ ເຂົາໄວລຸ້ນນະ ເຂົາສັ່ງເບິດບ້ານ. ຄືຖຽງໄຮ່ຖຽງນາ ກະທ່ອມປາຍນານີ້ເນາະ ຄືແບບບ້ານບ່າວຕົ້ນຄືມີກະທ່ອມປາຍນານີ້ ຄືວ່າປຸກປີໜຶ່ງສອງເທື່ອໄຟໄໝ້ ຈັກເປັນຫຍັງ. ໄໝ້ສະເພາະກອງຫຼອນນີ້. ໄໝ້ສະເພາະກອງຫຼອນນະ. ສະຫວັດດີຄັບ ບ່າວຕົ້ນຄັບ ສະຫວັດດີຄັບ. ສະຫວັດດີຄັບຜົມ ສະຫວັດດີຄັບບ່າວຍອດ ສະຫວັດດີ FC ບ່າວຍອດ ເບິດສູ່ຜູ້ສູ່ຄົນເນາະ. ຄືວ່າມີໄອ້ຄລິບໜຶ່ງນະ ທີ່ຫຼາຍຄົນກໍໜ້າຈະເຫັນແຫຼະ ໄອ້ທີ່ກອງຫຼອນນະ ເຂົ້າໄປເຄາະຫ້ອງຍາມທ່ຽງຄືນນະນະ. ບ່າວຕົ້ນນີ້ຮູ້ສຶກແບບໃດເຫັນມັນ? ຮູ້ສຶກເບື່ອ. ເຮັດໄດ້ວ່າຊັ້ນ ເບື່ອ ຄືປຽບສະເໝືອນເຫັບໝານະ ທີ່ມາເກາະມາແກະ. ເວົ້າໄປເລີຍວ່າຊັ້ນ. ກະລີນີ້ແຫຼະ ຮູ້ສຶກລຳຄານ ຮູ້ສຶກແບບວ່າ ສົມມຸດວ່າ ຖ້າເຮົາໄປທຳງານຢູ່ວຽງຈັນກະ ແບບວ່າບໍ່ຮູ້ວ່າກອງຫຼອນຊິມາເຄາະຫ້ອງຍາມໃດ ຈັກໂມງຈັກຍາມ ເວລານອນມ່ວນໆນະ ມາເຄາະຫ້ອງອະ ຄືລຳຄານ. ຄືກອງຫຼອນນີ້ມີອິດທິພົນຂະໜາດນັ້ນບໍ່? ບ່າວຕົ້ນກໍບໍ່ຮູ້ອິດທິພົນແບບໃດລະ. ຄັນຢູ່ບ້ານບ່າວຕົ້ນ ກອງຫຼອນນີ້ຄືວ່າ ທຳມະດາ ຢູ່ຊື່ໆອະ ຢູ່ຊື່ໆອະ ທຳມະດານະ. ຢູ່ຊື່ໆ ເຂົາໄປເຂົ້າຫ້ອງເຂົ້າແຮງນັ້ນບໍ່ໄດ້ ບ້ານບ່າວຕົ້ນບໍ່ໄດ້. ແບບວ່າໄປຄົ້ນເສື້ອຜ້າມັນຫຍັງຄັກແນ່ໄດ້ ເຫັນໃນຄລິບຫັ້ນນະ. ຖ້າວ່າຊິໄປຄົ້ນມັນຫຍັງ ເຂົາຢູ່ໃນປະເທດໄທກໍຕ້ອງມີໝາຍຄົ້ນນະ ໝາຍສານນະ ຖ້າຢູ່ປະເທດໄທນະ. ຖ້າສຸ່ມສີ່ສຸ່ມຫ້າໄປນັ້ນ ຖ້າຢູ່ປະເທດໄທເຈີສວນນະ. ຖ້າຫາກວ່າບຸກຄົນດັ່ງກ່າວເນາະ ທຳແບບວ່າ ເຂົາຮ້ອງວ່າໃດ ແບບວ່າກໍ່ຄວາມວຸ່ນວາຍ ຫຼືວ່າແບບວ່າສຽງດັງ ກະເຂົ້າໄປຕັກເຕືອນ ບໍ່ແມ່ນຊິໄປຄົ້ນເນາະ. ແມ່ນ. ຖ້າຫາກວ່າຄົ້ນຄືຢູ່ໄທນີ້ ຕ້ອງມີໝາຍຄົ້ນແມ່ນບໍ່? ແມ່ນ ມີໝາຍຄົ້ນໝາຍສານ. ຕ້ອງມີໄດ໋ ຕ້ອງອ່ານໝາຍສານ ຕ້ອງອ່ານຄັກແນ່ໄດ໋ ອ່ານໝາຍສານກ່ອນຄັກແນ່ໄດ໋ ບໍ່ແມ່ນຊິຄົ້ນ. ຕ້ອງອ່ານໝາຍຄົ້ນເນາະ ສານອາຍາລົງມາວັນທີເທົ່ານັ້ນເທົ່ານີ້ ລົງອີ່ຫຍັງເນາະ ທຸກຄົນ ແບບວ່າຕ້ອງອ່ານໃຫ້ເຂົາຟັງສາກ່ອນໄດ໋ ກ່ອນຊິຄົ້ນເຂົາໄດ້ໄດ໋ ບໍ່ແມ່ນຊິສຸ່ມສີ່ສຸ່ມຫ້າໄດ໋. ອໍ ອັນນີ້ຄືບ່າວຕົ້ນກໍເຫັນຄລິບນີ້ແຫຼະ ໄປຄົ້ນກໍເວົ້າຈາບໍ່ມ່ວນອີກ ກອງຫຼອນກໍໄດ້. ບ່າວຕົ້ນຄິດວ່າຄົນມາແຕ່ກ່ຽວເຂົ້າຊຸດນັ້ນນະ ເບິ່ງເສື້ອຜ້ານະ ຄືຄົນມາກ່ຽວເຂົ້ານີ້. ໂອ້ຍ ຖ້າຊິເຮັດໃຫ້ມັນຈິງໆຈັງໆ ກໍເຮັດໃຫ້ມັນເທ່ກວ່າຫັ້ນໄດ້ບໍ່ ເສື້ອຜ້ານະ ໃຫ້ມັນດູດີກວ່າຫັ້ນໄດ້ບໍ່ ຖາມແດ່. ຄືວ່າເຮົາເຫັນນະ ເປັນຕາຊັງໜ້ອຍຕົວເນາະ ຄືເຫັບໝາພຸ້ນຕົວເນາະ. ຖາມນະ ລປພ ຢູ່ໃນສວນຊຸດດີກວ່າຫັ້ນອີກ ແຕ່ງຕົວເປັນລະບຽບກວ່າຫັ້ນອີກ ເສື້ອຕ້ອງເຂົ້າໃນກາງເກງນະ ໃສ່ລອງເທົ້າຄອມແບັດນະ. ອັນນີ້ຈະແມ່ນອີ່ຫຍັງ ມັນຫຍຸ້ງມາຍາກ ຄືຄົນມາທີ່ກ່ຽວເຂົ້ານີ້ ບໍ່ຕ້ອງເວົ້າດອກ. ໄອ້ບ່າວຕົ້ນ ແບບວ່າເຮົາໄປຢູ່ຕ່າງຈັງຫວັດນີ້ ຫຼືວ່າເຮົາໄປເຮັດວຽກຕ່າງຖິ່ນນີ້ ເຮົາໄດ້ເສຍເງິນນີ້ ອັນນີ້ກໍຍັງບໍ່ແຮງແລ້ວເນາະ. ແມ່ນໆໆ ແລ້ວຍັງມາເຄາະຫ້ອງກາງຄືນອີກ. ແມ່ນ ລຳຄານ ເຫັນແລ້ວກໍໄດ້. ເຄາະນະ ເຄາະເພື່ອຫຍັງບ່າວຕົ້ນ? ເຄາະໃນຄວາມຄິດບ່າວຕົ້ນນະ ເພິ່ນວ່າເພິ່ນມີສິດຄົ້ນ ເພິ່ນວ່າ ເພິ່ນມີສິດຄົ້ນ ເພິ່ນວ່າ. ຄັນເຈົ້າໜ້າທີ່ຕຳຫຼວດກໍບໍ່ວ່ານະ ຖ້າວ່າມີໝາຍສົ່ງໝາຍສານເນາະ ເຈົ້າຕ້ອງມີແບບຂໍ້ມູນຊັດເຈນ ເຈົ້າຕ້ອງໄປຄົ້ນຫ້ອງເຂົາໄດ໋ ບໍ່ແມ່ນເຈົ້າຄົ້ນສຸ່ມສີ່ສຸ່ມຫ້າບໍ່ໄດ້ເດ້. ຖ້າຫາກຄັນເວົ້າແລ້ວກໍ ເລື່ອງແບບນີ້ກໍໜ້າຈະເປັນວຽກຂອງເຈົ້າໜ້າທີ່ຕຳຫຼວດພຸ້ນບໍ່? ກໍແນ່ນອນຢູ່ແລ້ວ ເຈົ້າຕ້ອງສືບໃຫ້ລະອຽດ ເຈົ້າຕ້ອງສືບໃຫ້ໝັ້ນໃຈກ່ອນ ເຈົ້າຄ່ອຍຄົ້ນ ເຈົ້າມີແບບ ເຈົ້າມີອີ່ຫຍັງ ມີເຫດ ມີມູນອີ່ຫຍັງໃຫ້ໜ້າຄົ້ນ ເຈົ້າຕ້ອງຊີ້ແຈງໃຫ້ໄດ້ພ້ອມ. ລາງເທື່ອເຂົາເອົາກັບເມຍເຂົາຢູ່ຫັ້ນເດ້ ທ່ຽງຄືນນະ ເອົາກັບເມຍຢູ່ ເຂົາໄປຄົ້ນຫ້ອງເຂົາ ມັນລະເມີດສິດທິຂອງເຂົາອະ. ອໍ ບາງເທື່ອຈັດກິດຈະກຳຢູ່ເນາະ. ແມ່ນ ມັນລະເມີດສິດທິຂອງເຂົາອະ ແບບເຫັນແລ້ວກໍ ໂອ້ ເປັນຕາໜ່າຍເນາະ ເຫັນແລ້ວກໍ ຕົວແບບເປັນຕົວກໍ່ກວນເນາະ. ເຫັບໝາ. ອ້າວ ເວົ້າໃສ່ໃຜເຫັບໝາ? ກໍວ່າໃສ່ຕົວກໍ່ກວນແລະເຫັບໝາ. ເວົ້າໃສ່ກອງຫຼອນນະ. ກໍແນ່ນອນຢູ່ແລ້ວ. ໂອ້ ກໍ່ກວນເນາະ. ຄືຢູ່ຊື່ໆເນາະ ເຂົ້າມາເນາະ ເຮົາກໍບໍ່ຮູ້ວ່າເນື້ອໃນວ່າເຂົາເປີດເພງສຽງດັງບໍ່ ຖ້າເປີດເພງສຽງດັງນີ້ ກໍຄວນທີ່ຈະໄປເຄາະຫ້ອງເຂົາເນາະ ກໍບອກເຂົາວ່າ ຢຸດເດີ ມັນເດິກທ່ຽງຄືນແລ້ວ ແບບນີ້ນະ ປະມານນີ້ຫັ້ນນະເນາະ ມັນບໍ່ຈຳເປັນຕ້ອງໄປຄົ້ນຫ້ອງແມ່ນບໍ່ ໄອ້ຕົ້ນ? ແນ່ນອນຢູ່ແລ້ວ. ສົມມຸດວ່າເຂົາແບບວ່າກິນເຫຼົ້າເມົາແມ່ນຫຍັງກໍແລ້ວແຕ່ເຂົານະ ເພາະວ່າມັນເປັນພື້ນທີ່ຂອງເຂົາເດ້ ແຕ່ຖ້າຫາກມັນລົບກວນຊາວບ້ານ ຫຼືວ່າຫ້ອງຜູ້ອື່ນເນາະ ກະຄວນເຄາະຫ້ອງ ແລ້ວກະບອກວ່າ ຄ່ອຍເດີ ມັນເດິກແລ້ວ ປິດຊະ ພວກນີ້ຄ່ອຍວ່າກັນໃໝ່ ແບບນີ້ນະ ສົມມຸດວ່າ ຄືແບບວ່າເຈົ້າຕ້ອງອອກກົດໃຫ້ຊັດເຈນເລີຍ ຖ້າເຈົ້າຈະເຮັດແບບນີ້ ອອກກົດໃຫ້ຊັດເຈນເລີຍ ຫ້າມສຽງດັງເກີນທ່ຽງຄືນ ລົບກວນຄົນອື່ນເນາະ ຖ້າຢູ່ປະເທດໄທກໍໄດ້ ອັນນີ້ຄືວ່າ ເອີຍ ກູມີສິດຄົ້ນນະ ໂອ້ຍ ອ້ວນໆ ຂີ້ພຸງໃຫຍ່ໆຊະ ມັນໄປ ມັນບໍ່ໄດ້ເວົ້າວ່າ ໂອ້ຍ ເຈົ້າສຽງດັງ ເຈົ້າວຸ່ນວາຍ ເຈົ້າລົບກວນຜູ້ອື່ນ ບໍ່ໄດ້ເວົ້າລັກສະນະນີ້ເນາະ ອັນທີ່ຖ້າຫາກວ່າປະມານນີ້ກໍຄືມັນຈະບໍ່ເປັນປະເດັນປານໃດນະ. ຄືບ່າວຕົ້ນກໍເຄີຍໄປຢູ່ນະ ວຽງຈັນນີ້ ກອງຫຼອນນີ້ ຢາກກວນນະ ກອງຫຼອນນະ ຢາກກວນນະ ກອງຫຼອນນີ້ ກອງຫຼອນນະ ເອີ ບ້ານໃຫຍ່ບໍ່ໃຫ້ເວົ້າ. ບ່າວຕົ້ນເຄີຍເສຍບໍ່ ໄປກອງ ໄປ ຄືບ່າວຕົ້ນໄປແຕ່ກ່ອນກໍຄືເຖົ້າແກ່ບ່າວຕົ້ນເສຍນະ ຄືບ່າວຕົ້ນໄປເຮັດງານກັບເຖົ້າແກ່ເນາະ ເຖົ້າແກ່ກໍມີໃບ ມີເສຍ ກໍມີໃບພັກເຊົາຂ້າງແນ່ນະ ມີເຮັດໃບພັກເຊົາຂ້າງແນ່ອີກ. ອໍ ເອີ ເຮັດໃບພັກເຊົາ ເປັນຫຍັງຄືເຮັດໃບພັກເຊົາ? ຄືລະບົບຂອງບ້ານເຮົານີ້ ລະບົບມັນຍັງຄວບຄຸມ ບໍ່ຄວບຄຸມ ຄືຢູ່ປະເທດໄທນີ້ ບັດປະຊາຊົນໃບດຽວ ຮູ້ວ່າຄຸນຢູ່ເກີດທີ່ໄຫນ ຕຳບົນອະໄລ ຊື່ພໍ່ອະໄລ ຊື່ແມ່ອະໄລ ເອີ ຢູ່ບ້ານເຮົາບາງຄົນມັນກໍບໍ່ມີບັດປະຈຳໂຕອະ ກໍເລີຍເຮັດໃບພັກເຊົາຈາກພໍ່ບ້ານມາ. ອໍ ກໍຄືໃບພັກເຊົານີ້ກໍແທນບັດປະຊາຊົນວ່າຊັ້ນຊະ ປະມານນັ້ນບໍ່? ມັນບໍ່ມີບັດປະຊາຊົນ ກໍຕ້ອງເຮັດໃບພັກເຊົາມາວ່າເຈົ້າມາຈາກບ້ານຫຍັງ ເອີ ເມືອງອີ່ຫຍັງ. ອໍ ອັນນີ້ໄຂຂໍ້ສົງໄສ ຄັນບ່າວຕົ້ນບໍ່ເວົ້າບໍ່ຮູ້ນີ້. ເອີ ອັນນີ້ໄຂຂໍ້ສົງໄສຄືໃບພັກເຊົານີ້ ທຳແທນບັດປະຊາຊົນແມ່ນບໍ່? ໃຊ່ ເຂົາກໍຢາກຮູ້ແຫຼະ ຢູ່ໃນຂອບເຂດເຂົາກໍຢາກຮູ້ວ່າ ເອີ ເຈົ້າມາແຕ່ໃສຫັ້ນນະ. ອໍ ແຕ່ຢູ່ໃນປະເທດໄທບໍ່ເປັນແບບນັ້ນໃດ ເຈົ້າຊິມາແຕ່ໃສກໍຢ່າ ຖ້າເຈົ້າບໍ່ເຮັດຜິດກົດໝາຍ. ຄືມີໃບພັກເຊົາແລ້ວກໍຕ້ອງເສຍເງິນພ້ອມບໍ່? ເສຍ ເດືອນລະ 10,000 20,000 ກໍແລ້ວແຕ່ ເດືອນລະ 10,000 ກີບ 20,000 ກໍແລ້ວແຕ່ ເພື່ອເອົາໄປຫຍັງ? ເອົາໄປບຳລຸງກອງຫຼອນຫັ້ນແຫຼະ. ເອີ ກອງຫຼອນບໍ່ໄດ້ມີເງິນເດືອນເດ້ ແຕ່ໄດ້ເປັນກອງຫຼອນກໍມາດໃຫຍ່ ບໍ່ໃຫ້ເວົ້າເດ້ ເປັນກອງຫຼອນນະກໍໄດ້. ກອງຫຼອນນະ? ເອີ ມາດເພື່ອຫຍັງ? ກໍມາດເພື່ອຄົນບ້ານເຮົາມັກອວດ ເຂົ້າໃຈບໍ່? ມີຕຳແໜ່ງໜ້າທີ່ໜຶ່ງກໍມັກອວດ. ອໍ ຄືກັນກໍມີລົດແຫຼະ ມີລົດໜຶ່ງກໍຫ້ອຍກຸນແຈແຂວນແອວລະ ແບບດຽວກັນ. ເປັນຕາໜ່າຍເນາະ ໄອ້ຕົ້ນເນາະ. ແບບນິໄສບ້ານເຮົາເປັນແບບນັ້ນຄືກັນ ມັນໃຊ່ມັກອວດ. ຖ້າຫາກວ່າຄືກອງຫຼອນນີ້ເພິ່ນໄດ້ເປັນນີ້ ຖືວ່າມາດຂຶມເລີຍເນາະ. ປາໂຕ້ ບ້ານຂ້ອຍມີຜູ້ໜຶ່ງເນາະ ຖືແບບວ່າ AK ຂີ້ໝ້ຽງ AK ຂຶ້ນສະໜິມອະ ບໍ່ມີລູກດອກ ຖືຊື່ໆ. ບ້ານຂ້ອຍມີຜູ້ໜຶ່ງ ແຕ່ເກົ່າຮ້ອງຂະໜາດ ແຕ່ເກົ່ານີ້ແບບມາດໃຫຍ່ຂະໜາດ ດຽວນີ້ດຣອບລົງແລ້ວ ດຽວນີ້. ເປັນຫຍັງ? ເຂົາເຮັດເສັ້ນເພິ່ນ. ເປັນໄດ້ເຮັດເສັ້ນ? ເຂົາເຮັດເສັ້ນເພິ່ນແລ້ວ ໄປໄຮ່ໄປນາກໍຢ້ານເຂົາເນາະ. ໂອ້ ຕົວເອງຮ້ອງອະ ໄປໄຮ່ໄປນາ ໄປຫັ້ນໄປນີ້ກໍຢ້ານເຂົາ ຕົວເອງແບບວ່າຫ້າວອະ ກອງຫຼອນບ້ານຂ້ອຍອະ. ຄັນເວົ້າແລ້ວກໍເວນກຳຕາມທັນເລີຍເນາະ. ຖື AK ຂີ້ໝ້ຽງ ບໍ່ມີລູກດອກ AK ອະ ຖືໄວ້ຊື່ໆ. ໂອ້ ເອີ ຖືວ່າຢ້ານຄົນຂີ້ເຫຼົ້າເມົາຢາແຫຼະ ໄປຈັບເຂົາເນາະ. ກໍແນ່ນອນຢູ່ແລ້ວ ຕົວເອງແບບວ່າເຮັດບໍ່ຖືກຕ້ອງ. ບາງເທື່ອເຂົາບໍ່ໄດ້ເຮັດຜິດ ກໍແບບວ່າເຂົາກິນເຫຼົ້າເມົາຢາມາໄປທີເນາະ. ມີແຕ່ໄປຫາຊ້ອມຫາຫຍັງເຂົາ ເຂົາໄປຈີບສາວ ໄປລົມ ເຂົາຈີບສາວກໍໄປຈອບໄປຫຍັງເຂົາ ດຶກໆທ່ຽງຄືນກໍໄດ້. ໄປຖ່າຍຄລິບເຂົາເນາະ. ຢ່າໄປເຮັດວຽກເພິ່ນຕິ. ເອີ ໂອ້ໂຫ ອັນນີ້ຢູ່ບ້ານບ່າວຕົ້ນນີ້ເນາະ. ຢູ່ບ້ານບ່າວຕົ້ນ. ຄືວ່າຍິນຂ່າວວ່າກອງຫຼອນເຈີໜັກກວ່າຫັ້ນອີກ. ເຈີໜັກກວ່າຫັ້ນອີກ ກອງຫຼອນບ້ານບ່າວຕົ້ນ ເຈີໜັກກວ່າຫັ້ນອີກ. ເຈີແບບໃດ? ເອົາເລົ່າໃຫ້ຟັງໜ່ອຍ. ຄືວ່າໄປເຮັດໄຮ່ເຮັດນາກໍຢ້ານແຫຼະ ແບບວ່າກ່ຽວເຂົ້າກ່ຽວນ້ຳກໍບໍ່ຢາກເກັບເອົາໄວ້ໃນໄຮ່ໃນນາແລ້ວ ຢ້ານເຂົາເຜົາໄຟຖິ້ມ. ເອີ ບ້ານບ່າວຕົ້ນໃດ໋. ເຮັດໄດ້ວ່າຊັ້ນ ບ່າວຕົ້ນ. ເອົາ ເຂົາສັ່ງ. ເຂົາສັ່ງ. ເອີ ສັ່ງຈົນຂັ້ນວ່າ ເຂົາຊິຈົ່ງໄວ້ໃຫ້ຫຍັງ? ເຂົ້າເປັນກອງໆນີ້ນະ. ໂອ້ ເຂົ້າທີ່ຢູ່ໃນທົ່ງນານະ. ກ່ຽວແລ້ວລະປັ່ນເລີຍອະ. ເອີ ບໍ່ກ້າເກັບໄວ້ອີກ. ເຂົາກໍບໍ່ລັກອີກ. ເຂົາບໍ່ລັກອີກ. ເຂົາໝັ່ນໄສ້ເນາະ. ເຂົາໝັ່ນໄສ້. ແຕ່ວ່າເພິ່ນກໍບໍ່ຮູ້ວ່າຜູ້ໃດ ເພາະວ່າ ກໍແນ່ນອນຢູ່ແລ້ວ ເຂົາໄວລຸ້ນນະ ເຂົາສັ່ງເບິດບ້ານ. ຄືຖຽງໄຮ່ຖຽງນາ ກະຕ໊ອບ ກະຕ໊ອບ ກະທ່ອມປາຍນານີ້ເນາະ ຄືແບບບ້ານບ່າວຕົ້ນຄືມີກະທ່ອມ ກະທ່ອມປາຍນານີ້ ຄືວ່າປຸກປີໜຶ່ງສອງເທື່ອໄຟໄໝ້ ຈັກເປັນຫຍັງ. ໄໝ້ສະເພາະກອງຫຼອນນີ້? ໄໝ້ສະເພາະກອງຫຼອນນະ. ບໍ່ຮູ້ ຕົ້ນກໍບໍ່ຮູ້ວ່າເປັນຫຍັງ. ກໍເພາະວ່າມັນ ຟ້າຜ່າລົງບໍ່ ຫຼືຈັ່ງໃດບໍ່ຮູ້ ມັນໄໝ້. ກໍເພາະວ່າບ້ານໜຶ່ງເນາະ ໄວລຸ້ນມັນກໍຫຼາຍຄົນເນາະ. ກໍແນ່ນອນແລ້ວ ເຈົ້າເຮັດ ໂດຍສະເພາະນີ້ຄົນທີ່ແຄ້ນນີ້ກໍຄືກຸ່ມໄວລຸ້ນ ແມ່ນບໍ່? ແນ່ນອນຢູ່ແລ້ວ ເພາະວ່າເຈົ້າແບບ ເຈົ້າໄປເຮັດແບບບໍ່ຖືກນະ ແບບວ່າ ເອີ ແບບວ່າຕັກເຕືອນເຂົາ ວ່າງ່າຍຊະ ຕັກເຕືອນເຂົາກໍວ່າ ກໍຄືມີ ແມ່ນ ແບບວ່າມີແຕ່ປັບເອົາເງິນຢ່າງດຽວ ມີແຕ່ສົງໄສເຂົາຢ່າງດຽວ ມີແຕ່ວ່າຫັ້ນກໍສົງໄສ ນີ້ກໍສົງໄສ ແບບເຮັດເຂົາໝັ່ນໄສ້ ເຂົ້າໃຈບໍ່? ອໍ ຄືເຂົາຂັບລົດ ບາງເທື່ອໄວລຸ້ນເນາະ ບາງເທື່ອ ເຂົາລົດສຽງດັງ ແບບວ່າເຂົາບໍ່ຫຼັບບໍ່ນອນກາງຄືນ ວ່າເຂົາຂາຍຢາບ້າເລີຍ. ໂອ້ ເພິ່ນກໍໄປຈອບເຂົາ ຈອບເຂົາຢູ່ຫັ້ນແຫຼະ ບໍ່ໄດ້ຫຼັບໄດ້ນອນກາງຄືນນະ. ໂອ້ ເງິນເດືອນໄດ້ຈັກພັນ ຖາມນະ 50,000 ໄດ້ບໍ່ 50,000 ກີບ ເງິນເດືອນນະ ບໍ່ໄດ້. ບໍ່ແລ້ວ ເຂົາກໍເອົາຕົວນັ້ນແຫຼະ ບໍ່ຢ້ານວ່າ ເອົາຕົວໃດ ກໍແມ່ນຢູ່ ໄດ້ຕົວນັ້ນ ແຕ່ເພື່ອຊິໄດ້ອະ ເອົາຕົວທີ່ວ່າໄປຈອບເຂົາຫັ້ນແຫຼະ. ເດັກນ້ອຍເນາະ ສົມມຸດເທື່ອນະ ກໍຂົ່ມຂູ່ເຂົາ ບາງເທື່ອເຂົາກິນເຫຼົ້າມາເນາະ ເຂົາເມົາກາວເມົາຫຍັງມາ ສົມມຸດວ່າເມົາຊາເມົາຫຍັງມາ ໄປຂູ່ເຂົາ ຂ້ອຍເຫັນເຈົ້າແລ້ວເດີ ແບບວ່າເຈົ້າແມ່ນແລ້ວ ເຈົ້ານັດສົ່ງຂອງກັນນີ້ ແບບນີ້. ບາດນັ້ນມັນເມົາມາ ມັນຢ້ານ ຈຳເປັນຕ້ອງໃຫ້ ສົມມຸດວ່ານະ ບໍ່ວ່າຢ່າຄິດວ່າມັນນັ້ນແຫຼະ ຊະເຂົາຊິແຄ້ນເນາະ. ອັນນະ ແບບສົງໄສເຂົານະ ໄປແບບໄປຈອບໄປຊອມເຂົາຍາມດື່ນທ່ຽງຄືນຫັ້ນນະ ແຕ່ເຂົາບໍ່ໄດ້ເສຍເງິນໃຫ້ດອກ ແຕ່ເຂົາໝັ່ນໄສ້ ໝັ່ນໄສ້ແລ້ວຢູ່ຍາກບັດນີ້ເນາະ ຢູ່ ຍາກ ຢູ່ຍາກ ຢູ່ຍາກ ໄປຫັ້ນໄປນີ້ກໍໄປຍາກ ນັບຕັ້ງແຕ່ເຮືອກີບ ເຮືອກີບຫາປາ ເຮືອກີບຫາປາ ເທື່ອເຂົາກໍເອົາໄປພາຍໄປຖິ້ມໄກໆພຸ້ນ ເທື່ອກໍ ຖືວ່າຖ້າຫາກວ່າຂອງກອງຫຼອນນີ້ ບໍ່ຍັງ ແບບວ່າບໍ່ຄັກເບິດ ແມ່ນຫຍັງກໍໄດ້ເນາະ. ກໍແມ່ນຫັ້ນແຫຼະ ແບບທຸກສິ່ງທຸກຢ່າງທີ່ເຂົາທຳລາຍໄດ້ນະ ວ່າງ່າຍຊະ ເຂົາໝັ່ນໄສ້ເລີຍເດ້ ທຸກສິ່ງທຸກຢ່າງທີ່ເຂົາທຳລາຍໄດ້ອະ. ເອົາ ບັດນີ້ແມ່ນໃຜຊິຢາກເປັນກອງຫຼອນບັດ? ຖ້າກອງຫຼອນຜູ້ດີກໍມີ ມັນກໍມີບາງຄົນເດ້ ບາງຄົນກໍຫ້າວໆ ເຂົ້າໃຈບໍ່? ອໍ ຜູ້ດີກໍມີ ຜູ້ດີກໍ ສູຢ່ານັ້ນເດີ ເດັກນ້ອຍເດີ ເບິ່ງເດ້ ບ້ານເມືອງເພິ່ນໄດ໋ ຢ່າດຶກດື່ນທ່ຽງຄືນຫຼາຍ ເຂົາກໍດີໃຈ ເຂົາກໍນັ້ນແຫຼະ ເດັກນ້ອຍອະ ຜູ້ດີເນາະ. ຄົນເຮົານະ ເຂົາບໍ່ໄດ້ມັກແບບຄວາມຮຸນແຮງ. ເອົາ ເດ້ ກອງຫຼອນນີ້ມີຈັກຄົນຢູ່ບ້ານນະ? ກອງຫຼອນກໍຊິມີ 10 ກວ່າຄົນນະ. ສະເພາະໝໍຫ້າວໆນະ ຈັກຄົນໝໍ? ຄືກອງຫຼອນຢູ່ບ້ານຂ້ອຍນະ ມີໝູ່ຂ້ອຍນະ ສູບມ້າ. ເວົ້າອີກແລ້ວ ເວົ້າໄປທົ່ວ ເວົ້າໄປທົ່ວເຂົາ. ອີ່ຫຼີ ກອງຫຼອນສູບມ້າ. ສົມມຸດວ່າລາວໄປເຫັນຄລິບນີ້ເດ້ ແບບເວົ້າ ເຫັນ ອັນນີ້ແຫຼະ ມີຫຼັກຖານນະ ມີຫຼັກຖານນະ. ກອງຫຼອນສູບມ້າ. ສູບມ້າ. ເວົ້າໄປ ຄັນວ່າໃຜຢາກໄດ້ແບບຢາກໄດ້ຄລິບນະ ມາຊິເອົາໄປໃຫ້ໂລດ ມາຄລິບຈັກບາດ ຊິເມືອເອົາມາໃຫ້ນີ້. ອໍ ເຂົາມີຄລິບໃຫ້ເບິ່ງອີກ. ບໍ່ແລ້ວ ວ່າຕົ້ນຊິລັກໄປລັກຖ່າຍອະ. ອໍ ວ່າຕົ້ນຊິໄປລັກຖ່າຍອະ. ອໍ ຄືໄອ້ທີ່ບ່າວຕົ້ນເວົ້າໃຫ້ ກອງຫຼອນນີ້ຢູ່ຍາກ ຄືກອງຫຼອນ ສະເພາະກອງຫຼອນຜູ້ຫ້າວໆນະ. ແມ່ນໆໆໆ ໄອ້ໄຟໄໝ້ຖຽງນາ. ແມ່ນ. ອັນນີ້ມັນຊິບໍ່ແມ່ນວ່າເວນກຳຕາມທັນ ບໍ່ແມ່ນ? ກໍບໍ່ຮູ້ ກໍບໍ່ຮູ້ ຈັກມັນເກີດຈາກອີ່ຫຍັງເນາະ ບໍ່ຮູ້ ບໍ່ເກີດຈາກຄົນເຜົາບໍ່ ຫຼືແມ່ນເກີດຈາກຟ້າຜ່າ ຫຼືຫຍັງບໍ່ຮູ້. ແຕ່ວ່າໄຟໄໝ້ ແຕ່ໄຟໄໝ້ ສອງເທື່ອພຸ້ນປີໜຶ່ງ ປີໜຶ່ງສອງເທື່ອ ນັ້ນໄດ໋. ກອງຫຼອນພີ່ນ້ອງ ເວນກຳຕາມທັນ ລ່າສຸດກອງຫຼອນ. ອັນນີ້ບ້ານເຈົ້າບໍ່ ຫຼືວ່າບ້ານອື່ນ? ບ້ານຂ້ອຍນີ້ແຫຼະ. ອ້າວ ບໍ່ຢ້ານເພິ່ນວ່າບໍ່ນີ້ ເພິ່ນມາເຫັນ. ເອົາ ບ່າວຕົ້ນກໍບໍ່ຮູ້ບໍ່ວ່າໃຜຈູດ ບ່າວຕົ້ນບໍ່ຮູ້ວ່າໄຟໄໝ້ບໍ່ ຫຼືວ່າແບບວ່າກົ້ນບຸຫຼີ່ບໍ່ ຫຼືວ່າຟ້າຜ່າບໍ່? ເອົາ ຢ້ານວ່າເພິ່ນວ່າ ໂອ້ຍ ບ່າວຕົ້ນນີ້ມາເວົ້າເລື່ອງຂອງເຮົາເຮັດຫຍັງ ເຮົາກໍບໍ່ໄດ້ເອີ່ຍຊື່ອີກ. ເຮົາບໍ່ໄດ້ເອີ່ຍຊື່ ຊື່ໃຜ ເຮົາກອງຫຼອນຢູ່ບ້ານ ເວົ້າເພິ່ນກອງຫຼອນຢູ່ບ້ານຫັ້ນນະ. ບັດມີຈັກຄົນກອງຫຼອນຢູ່ບ້ານໄຟໄໝ້? ມັນ 10 ກວ່າ ມັນກໍມີຄົນສອງຄົນນີ້ແຫຼະ ຄົນໜຶ່ງສອງຄົນນີ້ແຫຼະ. ບັກຫ້າວໆເລີຍເນາະ ຫ້າວໆຫັ້ນແຫຼະ. ບໍ່ຮູ້ ຕົ້ນບໍ່ຮູ້ວ່າຊິຟ້າຜ່າ ຫຼືວ່າເພິ່ນກ່ຽວເຂົ້າແລ້ວລືມຖິ້ມກອງຢາກິດບໍ່ ຫຼືຈັ່ງໃດເນາະ ບຸຫຼີ່ ກົ້ນບຸຫຼີ່ບໍ່ ໄຟບໍ່ໄໝ້ ຫຼືວ່າລູກບໍ່ລືມດັບໄຟບໍ່ ອັນນີ້ເຮົາກໍບໍ່ຮູ້ໄດ໋. ຄັນມັນມີອັນນັ້ນເພິ່ນກໍອັນນັ້ນອີກໜ້ອຍ ແບບວ່າອັນນັ້ນອີກບໍ່? ຮະ? ຄືແບບວ່າຢູ່ນານະ ຫຍັງ? ເຂົາກໍບໍ່ລັກອີກ ຄັນແມ່ນວ່າບໍ່ເອົາເຂົ້າເຂົ້ານາເນາະ. ແມ່ນໆໆໆ ແບບວ່າອັນນັ້ນຊື່ໆບໍ່? ແບບວ່າບໍ່ລັກເລີຍ ຈູດຖິ້ມ ກໍຊິປະມານນັ້ນແຫຼະ ໄຟໄໝ້ນະ ບໍ່ແມ່ນວ່າຈູດນະ ໄຟໄໝ້ ໄຟໄໝ້. ເອົາ ມັນຊິໄໝ້ນີ້ຢູ່ທົ່ງນາ. ໂອ້ ມັນກໍມີແຫຼະເນາະ ເທື່ອລືມດັງໄຟເດ້ ໄປໄຮ່ໄປນາກໍຕ້ອງແບບກໍ່ໄຟເຮັດກັບຄົງກັບເຂົ້າແມ່ນບໍ່ລະ? ອໍ ມັນກໍມີຫຼາຍຢ່າງ ເທື່ອກົ້ນບຸຫຼີ່ເນາະ. ເວນກຳຕາມທັນ ເປັນກອງຫຼອນວ່າບໍ່ຕົ້ນ. ຖຽງນາເນາະ ສ້າງມູນລະຄ່າ 4-5 ພັນ ເປັນໝື່ນ ປີໜຶ່ງສອງລອບພີ່ນ້ອງ. ກອງຫຼອນໄມ່ໄດ້ເງິນເດືອນກິນ ແຕ່ເສຍປີລະ 20,000 ບາດ ເພາະສ້າງກະຕ໊ອບຖຽງນາພີ່ນ້ອງ. ເອົາ ກໍສຳລັບຄລິບນີ້ກໍຂອບຄຸນທາງບ່າວຕົ້ນເນາະ ທີ່ມາເລົ່າເລື່ອງລາວຊີວິດເນາະ ກອງຫຼອນໃນບ້ານເພິ່ນພີ່ນ້ອງ ແລ້ວກໍຄວາມຮູ້ສຶກທີ່ແບບວ່າສ່ຳເຫັບໝາເພິ່ນເວົ້າເນາະ ອັນກອງຫຼອນທີ່ແບບວ່າມາຄອຍເກາະແກະພີ່ນ້ອງ. ແຕ່ກອງຫຼອນຫ້າວໆນີ້ ຢ່າໃຫ້ໄປຢູ່ບ້ານບ່າວຕົ້ນນະ ຢູ່ບໍ່ໄດ້ເນາະ. ຢ່າໃຫ້ໄປຢູ່ບ້ານບ່າວຕົ້ນລອງເບິ່ງອະ. ເກັ່ງແຕ່ຢູ່ໃນເມືອງອະ ເກັ່ງແຕ່ຢູ່ໃນນະຄອນຫຼວງອະ ຖ້າຢູ່ບ້ານນອກບໍ່ກ້າເກັ່ງອະ ບໍ່ກ້າອືອະ. ເພາະວ່າຄືເຮົາຕ້ອງໄດ້ເຮັດຄືຄົນບ້ານນອກເດ້ ເຮົາຢູ່ບ້ານນອກເນາະ. ແນ່ນອນຢູ່ແລ້ວ ເຮົາຕ້ອງໄດ້ໄປໄຮ່ໄປນີ້ອະ ມີຖຽງໄຮ່ຖຽງນາ ມີປູກເຂົ້າ ປູກເຂົ້າກໍບໍ່ໄດ້ກິນພີ່ນ້ອງ ສ້າງຖຽງກໍບໍ່ໄດ້ຢູ່ເນາະ. ນັ້ນຄືຊີວິດກອງຫຼອນບ້ານບ່າວຕົ້ນ ລຳບາກມາກໆເນາະ. ເອົາ ສຳລັບຄລິບນີ້ພີ່ນ້ອງຊິຂໍລາພີ່ລານ້ອງໄປກ່ອນ. ຂອບຄຸນທາງບ່າວຕົ້ນເນາະ. ສະຫວັດດີຄັບບ່າວຕົ້ນຄັບ. ສະຫວັດດີຄັບຜົມ.